ພີ່ນ້ອງເອີຍເນາະ ອອກມາແຕ່ເຮືອນນ້ອງບອງ ພີ່ນ້ອງເອີຍ ກະມາທີ່ບ້ານນ້ອງກະເດີຍເພິ່ນ ພາທາງທີມງານເຮົາມາເບິ່ງຫ້ອງນ້ຳນ້ອງກະເດີຍ ແຕ່ວ່າກະບ່າວນົງເພິ່ນໄດ້ອັບເດດແລ້ວ ກະຢ່າລືມເຂົ້າໄປເບິ່ງທາງຊ່ອງບ່າວນົງເພິ່ນ ເວົ້າເລື່ອງຫ້ອງນ້ຳ ແລ້ວກະບ່າວນົງເພິ່ນໄດ້ຮັບຂ່າວດີ ໄດ້ມາແຈ້ງນ້ອງກະເດີຍວ່າໄດ້ຮັບຂ່າວດີເລື່ອງຫ້ອງນ້ຳ ເພາະວ່າມີທາງຜູ້ໃຫຍ່ເພິ່ນໄດ້ສົ່ງເງິນມາ ແລ້ວກໍໄດ້ມາສົມທົບກັບທາງງົບຂອງບ່າວຕູນ ບ່າວຕູນມີຢູ່ 3 ລ້ານ ພີ່ນ້ອງເອີຍ. ທາງບ່າວນົງເພິ່ນບໍ່ຮູ້ວ່າເທົ່າໃດ ພີ່ນ້ອງກໍຊິໄດ້ຖາມ ແລ້ວກໍໄດ້ປຶກສາກັນ ພີ່ນ້ອງເນາະ. ວັນນີ້ກໍຊິໄດ້ກັບເມືອພຸ້ນແຫຼະ ພີ່ນ້ອງເອີຍເນາະ ຊິໄປຫານ້ອງພອນເພິ່ນ ເພາະວ່າບ່າວຕູນໄດ້ຮັບເງິນ ໄດ້ຮັບງົບຈາກຜູ້ໃຫຍ່ ເພິ່ນກໍເອີ້ນວ່າເປັນເງິນລາງວັນ ເພິ່ນໂອນມາກໍ 500 ບາດ ເພິ່ນໂອນມາແຕ່ດົນແລ້ວ ບ່າວຕູນວ່າຊິເອົາມາໃຫ້ ແຕ່ວ່ານ້ອງພອນເພິ່ນບໍ່ຄ່ອຍໄດ້ຢູ່ເຮືອນ ເພິ່ນໄປເກັບກາເຟ ແລ້ວກໍມາວານນີ້ກໍນ້ອງພອນເພິ່ນມາຄ່ຳ ບໍ່ໄດ້ຖ່າຍ ຢ້ານມັນຊິບໍ່ເຫັນແຈ້ງປານໃດ ຄັນມາຄ່ຳ ພີ່ນ້ອງເນາະ. ໂອເຄ ກ່ອນຊິໄປຫານ້ອງອຳພອນ ກໍໄປທັກທາຍນ້ອງກະເດີຍກ່ອນ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ພີ່ນ້ອງເນາະ. ໄປທັກທາຍນ້ອງກະເດີຍກ່ອນ ແລ້ວຈຶ່ງໄປຫານ້ອງອຳພອນ ພີ່ນ້ອງເນາະ. ຕອນນີ້ກໍຢູ່ເຮືອນນ້ອງເພິ່ນແຫຼະ. ນີ້ຫ້ອງນ້ຳຢູ່ນີ້ ນີ້ ວ້າວ ສະບາຍດີເດ້ນ້ອງບອງ. ໂດຍ ສະບາຍດີ. ຄືໂສກຄືເສົ້າແທ້. ສະບາຍດີ ຢ່າຟ້າວກ່ອນ ນີ້ ເອົາ ໂອ້ ນ້ອງກະເດີຍຢາກຮ້າຍ ພີ່ນ້ອງເອີຍ. ອ້າວ ບັດນີ້ ສະບາຍດີເດ້ນ້ອງບອງຕູນ ໂດຍ ແລ້ວກໍສະບາຍດີພໍ່ແມ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼື ຕ່າງປະເທດ ແລະ ບ້ານເຮົາກໍຂໍສະບາຍດີສະຫວັດດີເບິດສູ່ຄູ່ສູ່ຄົນເດີ. ໂດຍ ສະບາຍດີ ສະບາຍດີເດີ. ເຈົ້າແມ່ນໃຜ? ຮະ? ເຈົ້າແມ່ນໃຜ? ມັນກໍເກີນແລ້ວ. ເກີນອີ່ຫຍັງ? ເອົາ ຢ່າແຫຼະ ບໍ່ບອກກໍໄດ້ວ່າແມ່ນໃຜນີ້. ຊື່ບອງ. ຊື່ບອງເນາະ. ໂດຍ. ໂອ້ ຊື່ບອງ ຢູ່ບ້ານໃດ? ຢູ່ບ້ານຢູ່ນີ້ແຫຼະ. ບ້ານອາຫັງ. ໂດຍ. ອາຍຸຈັກປີລະສາວບອງນີ້? 19. 19 ໂອ້ ໂດຍ ຍັງໂສດບໍ່? ຫືມ? ຍັງໂສດບໍ່? ໂດຍ ໂສດ. ໂສດ. ໄປເມືອ ມາໃໝ່. ໂອເຄ ຢອກກັນເລີຍ ຢອກກັນ ນ້ອງກະເດີຍ ແລ້ວກໍຢອກທາງນ້ອງບອງກັນເນາະ. ກໍພໍມີສີສັນແດ່ ກໍບໍ່ໃຫ້ໂສກ ບໍ່ໃຫ້ເສົ້າ ບໍ່ໃຫ້ຊຶມເສົ້າວ່າຊັ້ນຊະ. ບ່າວນົງເພິ່ນມາແຈ້ງຫຍັງມື້ກີ້ນີ້? ມາ ຫືມ? ມາແຈ້ງຂ່າວດີ. ມາແຈ້ງເລື່ອງຫ້ອງນ້ຳບໍ່? ໂດຍ. ເພິ່ນໄດ້ແຈ້ງບໍ່ ງົບເພິ່ນໄດ້ເທົ່າໃດ? ແຈ້ງແລ້ວ. ເທົ່າໃດງົບເພິ່ນ? 4 ລ້ານ. ອໍ 4 ລ້ານ ເປັນ 7 ລ້ານກັບບ່າວຕູນ. ໂອເຄ ດີໃຈນຳເດີ. ໂດຍ. ມື້ນີ້ບໍ່ໄດ້ເຮັດຫ້ອງນ້ຳນ້ອງ ເພາະວ່າຝົນຕົກ ມີແຕ່ວ່າ ໂດຍ ອື່ນ ຄັນຝົນບໍ່ຕົກ. ໂອເຄ ອ້າຍກັບກ່ອນ ມັນຊິມືດຊິຄ່ຳ. ໂດຍ. ນ້ອງກໍໄປເຮັດວຽກເຮັດງານ ມັນມືດມັນຄ່ຳແລ້ວ. ໄປ ໄມ້ໃຫ້ນ້ອງທີ່ຮັກອ້າຍກໍໄດ້. ມານີ້ ມານີ້ກ່ອນ. ເອີ ແປັບໜຶ່ງ ແປັບໜຶ່ງ ຊິຖາມຄວາມຮູ້ສຶກແດ່ ຊິຖາມຄວາມຮູ້ສຶກນ້ອງກະເດີຍນີ້ ຮູ້ສຶກແນວໃດທີ່ພວກອ້າຍນີ້ ອ້າຍລົມນ້ອງບອງນີ້? ດີໃຈນຳ. ດີໃຈອີ່ຫຼີບໍ່? ໂດຍ ນ້ອງກໍເຊຍຄືກັນເລີຍ. ເຊຍຄືກັນບໍ່? ເຊຍຕັ້ງແຕ່ມື້ໃດ? ເບິ່ງຄລິບມັນກໍເຊຍ ເຫັນວ່າເໝາະສົມກັນ. ເບິ່ງຄລິບ ເບິ່ງຄລິບຕັ້ງແຕ່ບ່າວຕຽງລົງມາບໍ່ ຫຼືວ່າຄລິບແຕ່ດົນແລ້ວ? ກະແຕ່ດົນແລ້ວ ເຫັນວ່າໂຕພວກນ້າບ່າວ ແລ້ວໂຕເຂົາເຮືອນແອບບອງ ແລ້ວແບບຄື ແລ້ວກະຫາອ່ານຄອມເມັນ ດີໃຈນຳ ແບບເຂີນນຳ. ເຂີນນຳ. ໂດຍ. ເດັກນ້ອຍເຂີນເປັນບໍ່? ຖາມຄວາມຮູ້ສຶກນ້ອງກະເດີຍວ່າເປັນຈັ່ງໃດ ບ່າວຕູນກັບນ້ອງບອງລົມກັນ ນ້ອງເພິ່ນວ່າເຂີນ. ເຂີນກວ່າໝູ່ອີກນີ້ ເຈົ້າບໍ່ເຫັນອ້າຍຊື່ຢູ່ບໍ່? ໂດຍ ບ່າວຕູນກັບນ້ອງບອງລົມກັນ. ໂດຍ ສະບາຍດີເດີອ້າຍນົງເດີ. ໂດຍ ສະບາຍດີ. ໂດຍ. ບ່າວນົງນີ້ແຮງຄັກ ກອດນັ້ນເລີຍ ຊີຣີ ກອດກຸກກະປີກັບບ່າວປຽກຕັ້ງ ກໍມີຄວາມສຸກນັ້ນແຫຼະ FC ເພິ່ນມີຄວາມສຸກເດ້ ເພິ່ນເບິ່ງຈົນ ເຫັນບໍ່ FC ເພິ່ນວ່າ ເພິ່ນເປັນໂລກຊຶມເສົ້າມາເບິ່ງເຈົ້ານີ້ ເພິ່ນກໍເຂົາກິນເຂົ້າແຊບນອນຫຼັບ ຈົນໄດ້ບຸນໄດ໋. ກໍສະແດງວ່າເຮົາເປັນສ່ວນໜຶ່ງແຫຼະ ເຮັດໃຫ້ເພິ່ນ ໂດຍ ແບບມີຄວາມສຸກຫັ້ນນະ. ໄດ້ບຸນໃຫຍ່ນະ. ຮັດໃຫ້ຄົນເຂົາມີຄວາມສຸກ. ໂດຍ. ເຫັນບໍ່ ຮ້ອງເພງຫຍັງແມ່ນບໍ່? ໂດຍ. ຮ້ອງເພງ ເຮົາຮ້ອງມີຄວາມສຸກເດ້. ໂດຍ. ເຂົາໄດ້ບຸນ ເຈົ້າກໍຖືວ່າໄດ້ເປັນຜູ້ຮູ້ຈັກຫຼາຍເດ້ ນ້ອງບອງເນາະ. ໂດຍ. ນ້ອງບອງມາຕູນເຕັມຍາກເລີຍ ໄປ. ໂອເຄ ໄປ ໄປຫານ້ອງອຳພອນເພິ່ນ ຈັ່ງໃດມັນຊິມືດຊິຄ່ຳ. ອ້າຍກັບກ່ອນເດີ ນ້ອງກະເດີຍເດີ. ໂດຍ. ໂດຍ ໄປ ນ້ອງບອງ ໄປຫານ້ອງອຳພອນ ໄປໃຫ້ນັ້ນ. ໂດຍ. ງົບບໍ່? ໂດຍ. ມາ ມາຈັບໃຫ້. ໄປ ຍ່າງກັບ ໂອ້ ຄູເຈົ້າ ໂອ້ຍ ເຫຼືອມ ບໍ່ມີຮອດນັ້ນ ພີ່ນ້ອງເນາະ. ໂດຍ. ໂອ້ ບໍ່ນັ້ນໄດ້ນີ້. ພີ່ນ້ອງເອີຍເນາະ ໄມ້ບໍ່ໄດ້ພີ່ນ້ອງ ໃສ່ໄມ້ເບົານົງ ເບົາຕູນກໍບໍ່ໄດ້ຖືມາຊ້ຳໄມ້ເນາະ. ຄັນເບົານົງບໍ່ໄດ້ສັງເກດເບິ່ງມື້ກີ້ນີ້ ບໍ່ໄດ້ເຫັນເລີຍ. ນີ້ສະແດງວ່າບໍ່ໄດ້ເນາະ ມັນເຕັ້ນຕືດໆໆໆນີ້ເນາະ. ບໍ່ໄດ້. ສຽງບໍ່ໄດ້ຍິນປານໃດແຫຼະ ຄັນໄປ ເຮືອນນ້ຳເຂົ້າບໍ່? ໂອ້ ຕົວນີ້ນະ. ຮະ? ຕົວນີ້ລາວດຶງອອກມື້ໜຶ່ງຫັ້ນ. ຜິດເລີຍ. ໄມ້ບໍ່ໄດ້. ໄປ ໄປ ບໍ່ໄດ້ແລ້ວພີ່ນ້ອງ. ໄປ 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 ໄປ. ຄ່ຳແລ້ວ. ໄປເລີຍ. ໂອ້ ພາບບໍ່ງາມແລ້ວບັດນີ້ເນາະ. ໂດຍ. ຄ່ຳ. ໂອ້ ມືດຄ່ຳແລ້ວ. ຍ່າງໄປກ່ອນເລີຍ. ໄປ. ບໍ່ເປັນຫຍັງ ດຽວຊິຈັບເອງກໍໄດ້. ໄປ. ໂອ້ ຕາຍແລ້ວ. ໄມ້ບໍ່ໄດ້ພີ່ນ້ອງເອີຍເນາະ. ໄປຫານ້ອງອຳພອນເພິ່ນ. ໃສ່ໂທລະສັບເອົາໝົດເລີຍ. ຊິເອົາເງິນໄປໃຫ້ທາງນ້ອງອຳພອນເພິ່ນ ເພິ່ນໄດ້ຮັບ 500 ບາດ. 500 ບາດບໍ່? ໂດຍ. 300,000. 300,000 ມີຜູ້ໃຫຍ່ເພິ່ນ. ດີເລີຍ. ໂດຍ ຜູ້ໃຫຍ່ເພິ່ນໂອນມາແຕ່ດົນແລ້ວ. ມື້ໜຶ່ງພຸ້ນເນາະ. ໂດຍ. ແຕ່ວ່າບໍ່ໄດ້ ເພາະວ່າມື້ວານນີ້ກໍມືດແລ້ວ ມາຮອດນີ້ ກໍເລີຍບໍ່ໄດ້ເອົາໃຫ້ທາງນ້ອງອຳພອນເພິ່ນ. ພາບກໍຢາກມົວແດ່ເດີພີ່ນ້ອງເອີຍ ພາບນີ້ ບໍ່ຢາກໄດ້ຍິນ ບໍ່ຢາກໄດ້ແຈ້ງປານໃດ ພາບນີ້. ບາງເທື່ອໄປສຳພາດນ້ອງອຳພອນເພິ່ນ ບາງເທື່ອບໍ່ໄດ້ຍິນສຽງປານໃດ ກໍຕ້ອງຂໍໂທດຂໍອະໄພນຳລ່ວງໜ້າເດີພີ່ນ້ອງ. ເພາະວ່າບໍ່ມີໄມ້ ມັນບໍ່ໄດ້ໄມ້ ເບົາຕູນກໍບໍ່ໄດ້ຖືມາ ເພາະວ່າມາທາງດຽວກໍວ່າຊິ ເນາະ ໄດ້ແລ້ວບໍ່? ນີ້ ເບົານົງເພິ່ນວ່າໄດ້ແລ້ວ. ມາ ມາ ມາ. ໄດ້ຢູ່ ມັນເຮັດຈືດໆ ມັນຢາມັນ ມັນໄດ້ຢູ່. ແຕ່ວ່າບໍ່ໄດ້ເດ້ເມື່ອກີ້ນີ້. ໄດ້ ກໍໄດ້ ມັນໄດ້ ນີ້. ຮັລໂຫຼ ຮັລໂຫຼ ໄດ້. ດຽວເບິ່ງຊິລອງກ່ອນ ໃຫ້ມັນແນ່ຊັດກ່ອນ. ຮັລໂຫຼ ເທສ ຮັລໂຫຼ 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 ເອົ້າ ມືດຊິຄ່ຳ. ໂອ້ຍ ລອງໃໝ່ພີ່ນ້ອງເອີຍ. ບອງກໍເລີຍບໍ່ໄດ້ເມືອເຮືອນ. ຕົກໃຈພີ່ນ້ອງ. ໜາວບໍ່? ບໍ່ມີໃຜໜຶ້ງເຂົ້າຢູ່ເຮືອນ ແມ່ຮ້າຍແລ້ວແນວນີ້. ຫຍັງ? ໄປນຳກັນເດ້ນ້ອງບອງ ໄປບໍ່? ໄປເຮືອນນ້ອງອັນ ໂດຍ. ໄມ້ນຳເຈົ້າແຫຼະ ຮະ? ໂດຍ. ໄປເຮືອນນ້ອງອຳພອນ ໄປນຳກັນເລີຍ. ບ່າວຕູນກໍບໍ່ເຄີຍໄປຫານ້ອງອຳພອນຈັກເທື່ອພີ່ນ້ອງ. ບໍ່ເຄີຍໄປຫານ້ອງອຳພອນຈັກເທື່ອເລີຍ ມີແຕ່ພາບ່າວເອົາຕຽງເພິ່ນໄປຫາມື້ນັ້ນຫັ້ນ. ແລ້ວກໍບໍ່ໄດ້ເຄີຍສຳພາດຈັກເທື່ອເລີຍ. ທາງທີມງານນີ້ໄປເກືອບເບິດທຸກຄົນແລ້ວ ທາງບ່າວນົງ ບ່າວໂກ້ ແຕ່ວ່າບ່າວຕູນຍັງບໍ່ເຄີຍໄດ້ໄປຈັກເທື່ອເລີຍ. ມື້ນີ້ເປັນມື້ແລກແລ້ວຊິໄດ້ໄປ ກໍບ່າວນ້ອງບອງພາໄປ. ຢູ່ບ້ານນີ້ກໍ ມັນມືດແລ້ວພີ່ນ້ອງ ມືດ. ຄັນຝົນບໍ່ຕົກນີ້ບໍ່ໄດ້ມືດປານນີ້ ແຕ່ວ່າຝົນຕົກມັນກໍມືດແລ້ວບັດນີ້. ບໍ່ຮູ້ວ່າເພິ່ນຢູ່ເຮືອນແລ້ວບໍ່ເນາະ. ໃຫ້ນ້ອງບອງຂຶ້ນໄປເບິ່ງກ່ອນ ວ່າແມ່ນແລ້ວບໍ່ ຄົນຫຼິ້ນໂທລະສັບຫັ້ນ. ເກີບເພິ່ນຍັງມີ ຍັງບໍ່ເກີບເພິ່ນ? ອັນເດ້ ສີຂາວນີ້. ບໍ່ ບໍ່ ອ້ຳ ຄືບໍ່ເປີດໄຟ? ພີ່ນ້ອງເນາະ ກະນ້ອງພອນເພິ່ນກະຢູ່ເຮືອນຄົວຕອນນີ້. ປິດໂທລະສັບ. ໂອເຄ ພີ່ນ້ອງເນາະ ໃຫ້ຂອບໃຈຫຼາຍໆເດີທີ່ພາມາເດີ. ໂດຍ. ບໍ່ເຂົ້າໄປໃນບໍ່? ຜິງໄຟບໍ່? ໜາວເຈົ້າ ໄປ ພຸ້ນເຂົ້າໃນ. ສະບາຍດີເດີ ອຶດ ອຶດ ສະບາຍດີເດີ ອຶດ. ສະບາຍດີ. ເດີ ອຶດບໍ່? ບໍ່ຮູ້ແມ່ນຫຍັງອຶດ. ພີ່ເອື້ອຍ ພີ່ເອື້ອຍບໍ່? ອຶດ ເຂົ້າມາອ້າຍນົງ ມາຜິງໄຟ ນີ້ເດ້. ເຈ້ຊ່າງໜຶ້ງເຂົ້າ. ແມ່ນ ເພິ່ນໜຶ້ງເຂົ້າ. ເຈ້ຊ່າງໜຶ້ງເຂົ້າບໍ່? ແມ່ນ ມາ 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 ເອົານັ່ງເລີຍນ້ອງ ດຽວອ້າຍຊິນັ່ງນີ້ກໍໄດ້. ອ້າຍນົງນັ່ງນີ້ ນັ່ງແມ່ ຜິງໄຟ. ປາດ ປານນີ້ຈັ່ງໜຶ້ງເຂົ້າ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ໂດຍ. ສະບາຍດີ. ສະບາຍດີເດີ. ຕິດຫັ້ນກໍໄດ້. ບໍ່ຕົກ. ເອີ ບໍ່ຕົກດອກ. ສະບາຍດີເດີ. ໂດຍ ທັກທາຍກ້ອງແດ່ ທັກທາຍສະບາຍດີ FC ແດ່ ເພິ່ນເບິ່ງໄດ້ນະ. ເອົາ ເອົາ ຄືທີ່ຜ່ານມາເດ້ ຄືເຄີຍທັກທາຍຊ່ອງບ່າວໂກ ບ່າວນົງແດ່. ສະບາຍດີເດີ FC ພໍ່ແມ່ທຸກຄົນ ບໍ່ວ່າຈະເປັນຝັ່ງໄທ ຫຼື ຝັ່ງລາວ ຕ່າງປະເທດ ສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ ກໍໄດ້ລະເດ້ຊັ້ນ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ເອີ ບໍ່ໄດ້ໄປໃສບໍ່? ບໍ່. ໜຶ້ງເຂົ້າເອງເລີຍ? ໜຶ້ງເອງບໍ່? ເຂົ້ານີ້ໜຶ້ງເອງ. ອາບນ້ຳອາບໃນແລ້ວ? ຍັງ. ໂອ້ ຫາກໍຕື່ນແຕ່ນອນ. ນອນບໍ່? ໂດຍ. ຝົນຕົກເບິດມື້ ແລ້ວແຫຼະເກັບກາເຟ? ແລ້ວ. ຂາຍເລີຍ? ໄດ້ເທົ່າໃດວານນີ້? ບໍ່ຮູ້. ບໍ່ແມ່ນເປັນຄົນຈັບເງິນເນາະ. ໂດຍ. ເຫັນຜູ້ບ່າວນຳໄປຮອດປ່າກາເຟພຸ້ນນະວານນີ້. ປາດ ໂຫດແທ້ເນາະ ຜູ້ບ່າວນີ້ກໍໂຫດໆເນາະ ນຳຮອດປ່າກາເຟ. ໃຜ? ຈັກ ຂີ່ລົດມານຳກັນເລີຍ? ບໍ່. ບໍ່ ບໍ່ໄດ້ຂີ່ນຳ. ບໍ່ໄດ້ຂີ່. ພີ່ນ້ອງເນາະ ກໍຄືຢ່າງທີ່ບ່າວຕູນເວົ້າຫັ້ນແຫຼະ ບ່າວຕູນກໍຍັງບໍ່ເຄີຍມາຖ່າຍຈັກເທື່ອ ນີ້ກໍວ່າເທື່ອແລກທີ່ມາຖ່າຍ. ບ່າວນົງເຄີຍມາຖ່າຍແລ້ວບໍ່? ເທື່ອໜຶ່ງ. ເທື່ອໜຶ່ງບໍ່? ບ່າວນົງເທື່ອໜຶ່ງ ບ່າວຕຽງກໍສອງເທື່ອ. ແຕ່ວ່າ ຈັກຄົນຖາມ ຢູ່ໃນເຮືອນຈັກຄົນ ຢູ່ໃນເຮືອນນະ? ແປດຄົນ. ແປດຄົນບໍ່? ໂດຍ. ຖາມກໍສ່ຳນັ້ນແຫຼະພີ່ນ້ອງເອີຍ ກໍທາງທີມງານເຮົາກໍໜ້າຈະຖາມເບິດແຫຼະ ວ່າເລື່ອງລາວຊີວິດຂອງນ້ອງເພິ່ນເປັນຈັ່ງໃດຈັ່ງໃດ. ຕັ້ງທີ່ບ່າວຕູນເຄີຍຮູ້ກໍນ້ອງເພິ່ນກໍໄປເຮັດວຽກຢູ່ວຽງ ຫຼືວ່າຢູ່ນະຄອນຫຼວງພຸ້ນລະ ໄປສູ້ຊີວິດຢູ່ພຸ້ນ. ໄປຢູ່ຈັກເດືອນຢູ່ພຸ້ນ? 5 ເດືອນ. ຫຼາຍເດືອນ? 5 ເດືອນ. 5 ເດືອນ. ເອີ 5 ເດືອນ. ບອກໄດ້ບໍ່ວ່າໄປເຮັດຫຍັງຢູ່ພຸ້ນ ວຽກຫຍັງ? ແມ່ບ້ານ. ເປັນແມ່ບ້ານບໍ່? ໂດຍ. ດີໄດ໋ ຄົນເປັນແມ່ບ້ານນີ້ເຂົາຮູ້ເຮັດໄດ໋ ຮູ້ເຮັດຮູ້ສ້າງ ຮູ້ເວົ້າເລື່ອງວຽກເຮືອນວຽກຊານນີ້ເຂົາເປັນໄດ໋. ໂດຍ. ແມ່ບ້ານ. ແມ່ບ້ານແບບເຮັດໄປເຮັດອັນນັ້ນເປັນບໍ່? ສຳພາດເລີຍນ້ອງບອງ. ອັນນັ້ນໃຫ້ຫ້ອງແຮງ ເລີຍ ສຳພາດເລີຍ ໃຫ້ນ້ອງບອງເປັນຄົນສຳພາດໄປໜ້ອຍ. ແມ່ ຄືວ່າແມ່ບ້ານແບບເຮັດອັນນັ້ນເຮັດກິນບໍ່ ຫຼືວ່າຈັ່ງໃດ? ອະນາໄມໂຮງແຮມ. ອໍ ຊັກຜ້ານີ້ບໍ່? ໂດຍ ຊັກຜ້າ ເຊັດຖູຫ້ອງ ປູບ່ອນ. ເດືອນເທົ່າໃດ? 3 ລ້ານ. 3 ລ້ານ. 3 ລ້ານ. ໂດຍ. ກໍຄືນ້ອງເພິ່ນເຮັດແຕ່ແມ່ບ້ານຢູ່ໂຮງແຮມ. ໂດຍ. ເນາະ ແບບວ່າຖູພື້ນ ອະນາໄມຫ້ອງ ເຊັດຫ້ອງນ້ຳ ພວກນີ້ແຫຼະ ປູພື້ນບໍ່ ຈັ່ງຊີ້. ໂດຍ. ໄປຢູ່ບໍ່? ຍັງຊິກັບໄປພຸ້ນບໍ່ ຫຼືວ່າຊິຢູ່ບ້ານເລີຍ ໜາວນີ້? ບໍ່ຮູ້ຄືກັນ. ແຕ່ເບິ່ງຕົວຈິງເອົາເນາະ. ໂດຍ. ກໍແລ້ວແຫຼະສຳພາດ. ພີ່ນ້ອງເອີຍ ນີ້ສຳພາດເລີຍ ສຳພາດເອງເລີຍ. ບໍ່ຕ້ອງຈະໄປຖ່າຍ ບໍ່ຕ້ອງນັ້ນນະ ໃຫ້ນ້ອງບອງ ຊິໃຫ້ນ້ອງບອງນະເປັນຄົນສຳພາດນະ ຊິໄປເທື່ອໜ້ານີ້ ໄປໃສກະຢ່າ ຄັນໄດ້ໄປນຳກັນ. ໂດຍ. ໃຫ້ນ້ອງເພິ່ນສຳພາດເອງເລີຍ. ເຫັນບໍ່? ໂດຍ. FC ບອກວ່າຖ້າຊິຕັ້ງຊ່ອງໃໝ່ຫັ້ນ ໃຫ້ຊື່ວ່າ ສາວບອງບ່າວຕູນ. ສາວບອງບ່າວຕູນ. ຊິເປີດຊ່ອງໃໝ່ ຢ່າລືມຕິດຕາມແດ່ເດີ. ມີຊ່ອງໃໝ່ອີກ. ສາວບອງບ່າວຕູນ. ໂດຍ. ຄິດວ່າຊິກິນຫຍັງມື້ແລງນີ້? ບໍ່ຮູ້ຄືກັນ. ຫື? ບໍ່ຮູ້. ບໍ່ຮູ້. ເຂົ້າສຸກແລ້ວບໍ່? ນ້ອງບອງເດ ຊິກິນຫຍັງມື້ແລງ? ໜ້າຈະບໍ່ມີຫຍັງກິນ. ບໍ່ມີຫຍັງກິນ. ໂດຍ. ເດ້ ເຫັນສວນຫຼັງບ້ານຫັ້ນ. ເອົາກິນໄດ້ແລ້ວຊັ້ນນະ. ຮະ? ອີຫຍັງກໍ? ຜັກຫຍັງນ້ອຍໆ. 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 ຍັງກິນ. ຄືວ່າເບິ່ງນ້ອງບອງກັບນ້ອງອຳພອນນີ້ ໜ້າຈະຄ້າຍຄືກັນສຳລັບບ່າວຕູນເດ້. ເປັນພີ່ນ້ອງທາງໃດເຈົ້າ? ພີ່ນ້ອງທາງແມ່ບໍ່ ຫຼືວ່າທາງພໍ່? ທາງພໍ່. ທາງພໍ່ບໍ່? ຢາກຄ້າຍຄືກັນ. ອາຍຸລຸ້ນດຽວກັນບໍ່? ໂດຍ ລຸ້ນດຽວ. ຮຽນນຳກັນ? ຮຽນນຳກັນ ແຕ່ກີ້. ໂດຍ. ນ້ອງພອນຮຽນຫ້ອງໃດ? ແລ້ວກໍໂຕນຫ້ອງນຳກັນ. ໂຕນຫ້ອງອີກ? ໂດຍ ຖານະ. ໂອ້. ໄປໂຮງຮຽນເອົາເພິ່ນ ອາຈານບໍ່ມາກະລັກເມືອ. ອາຈານໄດ້ບໍ່ມາ? ອາຈານໂຮງຮຽນ ເຮືອນກໍຢູ່ຫັ້ນ ແລ້ວຫໍພັກອາຈານ. ມາ ແຕ່ວ່າມາຊ້າ ດ້ວຍຄວາມວ່າ ພຽງແຕ່ອາຈານມາຊ້າ 10 ນາທີ ພວກນ້ອງກໍ ໂດຍ ໂຕນເມືອເລີຍ. ໂຕນເມືອ ແລ້ວກໍຕຳແຈ່ວໄປເຂົ້າປ່າ ໄປຫາກິນເດື່ອ. ກິນເດື່ອ? ກິນສົ້ມ ໝາກເດື່ອ. ໝາກເດື່ອ. ກິນສົ້ມແຖວປ່າ. ສົມພໍດອກ ຮຽນຮອດຫ້ອງ ມ.2 ນີ້ ແມ່ນບໍ່? ອັນນີ້ ມ.2 ນີ້. ບໍ່ມີເງິນຮຽນກໍອອກ. ໂອເຄ ພີ່ນ້ອງເນາະ ກະບ່າວຕູນມາຫານ້ອງພອນ ເພິ່ນກະບໍ່ໄດ້ມີຫຍັງຫຼາຍ. ທາງເອີ້ນວ່າ FC ເພິ່ນກໍຕິດຕາມມາ ທາງຄັນບ່າວຕຽງບໍ່ລົງມາ ຄືຊິ FC ກໍຊິບໍ່ຮູ້ນ້ອງພອນເນາະ ເພາະວ່າບໍ່ມີໃຜຖ່າຍຫັ້ນນະ. ພໍດີບ່າວຕຽງເພິ່ນລົງມາ ພໍດີບ່າວຕຽງເພິ່ນຖ່າຍ ແລ້ວກະເພິ່ນກໍເຫັນ ບັດນີ້ເຫັນທາງຊ່ອງບ່າວຕຽງຫັ້ນແຫຼະ ເພິ່ນເຫັນນ້ອງພອນ ເພິ່ນເຫັນນ້ອງພອນ ຊ່ອງບ່າວຕຽງແດ່ ຊ່ອງບ່າວນົງແດ່ ຊ່ອງບ່າວໂກ້ແດ່ ແຕ່ວ່າຄົນແລກໆກໍບ່າວຕຽງຫັ້ນແຫຼະ ເພິ່ນເຫັນ ແລ້ວກໍດ້ວຍຄວາມວ່າເພິ່ນກໍຮັບຮູ້ເລື່ອງລາວຊີວິດຂອງນ້ອງພອນ ເພິ່ນໄປສູ້ຊີວິດຢູ່ນະຄອນຫຼວງ ເພິ່ນວ່າ ໄປຮັບຈ້າງ ໄປຫາເງິນຢູ່ຫັ້ນ. ເພິ່ນກໍເລີຍໃຫ້ເງິນລາງວັນປອບໃຈ ເພິ່ນວ່າ ປອບໃຈຄົນດຸ ເຫັນເກັບກາເຟມື້ນັ້ນຊັ້ນດອກ ເພິ່ນວ່າ. ແລ້ວກໍຫຼັກໆນີ້ເພິ່ນວ່າເຫັນນັ້ນນະ ນ້ອງພອນມີນ້ຳໃຈ ມີນ້ຳໃຈມອບກາເຟໃຫ້ນ້ອງກະເດີຍຄຸໜຶ່ງ. ນ້ອງກະເດີຍຂຶ້ນເຮືອນໃໝ່ເດ້ ນ້ອງພອນມອບກາເຟຄຸໜຶ່ງ ເພິ່ນວ່າເພິ່ນເຫັນຕອນນັ້ນແຫຼະ ນ້ອງພອນມີນ້ຳໃຈໃຫ້ນ້ອງກະເດີຍ ມອບ ໄປມອບນຳກັນພຸ້ນແຫຼະ ຕອນນັ້ນແຫຼະ ມື້ນັ້ນ ມື້ນຳຄລິບຂອງບ່າວຕຽງເພິ່ນ. ເພິ່ນກໍເລີຍໂອນມາເງິນນີ້ 500 ບາດ 300,000 ກີບ ເພິ່ນໂອນມາໃຫ້ນ້ອງພອນ. ພໍດີແລ້ວນ້ອງພອນຊື້ກິນຊື້ຢາກຊິໜ້ອຍນະ. ໂດຍ. ໂອເຄ ເອົາ ນ້ອງບອງມານີ້ເບິ່ງ ຈັບກ້ອງເບິ່ງນີ້ເບິ່ງຊິ. ຈັບໃຫ້ບໍ່? ໃຫ້ອ້າຍຈັບໃຫ້. ອ້າຍຄາຕັດຄລິບເດ້. ເຫັນອ້າຍບໍ່? ຫຍັບມາເບິ່ງກໍໄດ້. ເຫັນບໍ່? ເຫັນບໍ່? ອຳພອນຫຍັບມາ. ອຳພອນຫຍັບມານີ້ກໍໄດ້. ລືມບອກເພິ່ນວ່າ ເຮືອນຊານບ້ານຊ່ອງຂອງນ້ອງເພິ່ນ ກໍຢ່າລືມໄປເບິ່ງທາງຊ່ອງບ່າວນົງ ບ່າວໂກ້ ບ່າວຕຽງ ທາງສາມບ່າວນີ້ໄດ້ຖ່າຍຢູ່ອ້ອມຮອບວ່າເຮືອນເປັນແບບໃດແບບໃດ ແລ້ວກໍເຮືອນຂະໜາດເທົ່າໃດເທົ່າໃດ. ບ່າວຕູນມາມັນຈະຄ່ຳແດ່ ກໍໄດ້ບໍ່ໄດ້ຖ່າຍຊ້ຳ. ໂດຍ. ບໍ່ໄດ້ຖ່າຍຊ້ຳຂະໜາດເຮືອນຊານບ້ານຊ່ອງເພິ່ນ. ໂອ້ ງາມເດ້ເນາະ ນຸ່ງສິ້ນແບບນີ້. ອັນນີ້ນຸ່ງສິ້ນນີ້ແມ່ນໂຕຕ່ຳເອງແມ່ນບໍ່ນີ້? ໂດຍ. ເຫັນບໍ່ນ້ອງບອງ? ຕ່ຳເອງ ສິ້ນອັນນີ້ຕ່ຳເອງ ແພງເດ້ສິ້ນອັນນີ້. 5-6 ແສນເດ້ 250,000 250,000 250,000 ບໍ່ຕອນນີ້? ໂດຍ. ນ້ອງບອງເວົ້າເອງວ່າຕອນນັ້ນ 500,000 ຕອນຖ່າຍຢູ່ເຮືອນນ້ອງບອງ ນ້ອງບອງກຳລັງຕຳ ຕຶກໆໆ ຕົວ 500,000 ກໍມີເນາະ. ແມ່ນ. ໂອເຄ ພີ່ນ້ອງ ກໍບໍ່ຫຼາຍຢ່າຫ່າງ ເຕັມແຕ່ຊິເອົາເງິນໃຫ້ນ້ອງເພິ່ນເລີຍ. ທາງເອີ້ນວ່າຜູ້ໃຫຍ່ເພິ່ນກໍໂອນມາຕັ້ງແຕ່ດົນແຫຼະ ແຕ່ວ່າອັນນີ້ກໍກ່ອນອື່ນໝົດ ບ່າວຕູນກໍຕ້ອງຂໍໂທດຂໍອະໄພນຳຫຼາຍໆ ທາງພໍ່ເພິ່ນເດີ ທີ່ບ່າວຕູນຊັກຊ້າ ກໍຊັກຊ້າກໍຄືມື້ນັ້ນຫັ້ນ ຕອນພໍ່ເພິ່ນໂອນມາປຸບ ພໍດີບ່າວຕູນກໍໄປເອົານີ້ ເອົາແຕ່ດົນແລ້ວ ໄປເອົານີ້ ເອົາແຕ່ດົນແລ້ວເງິນນີ້ ແຕ່ວ່ານ້ອງເພິ່ນຫັ້ນ ພໍດີບ່າວຕູນຫັ້ນຖາມ ນ້ອງເພິ່ນໄປສວນ ໄປເກັບກາເຟຢູ່ສວນ ກໍເລີຍບໍ່ໄດ້ມາ ພໍດີມາມື້ວານນີ້ ກໍມາຕອນແລງມັນມືດ ມືດກວ່ານີ້ແຫຼະ ມືດກວ່ານີ້ເລີຍ ມາຮອດບ້ານນີ້ມືດກວ່ານີ້ເລີຍ. ບ່າວນົງກັບບ່າວຕູນມາແຕ່ບ້ານນ້ອງສາລີ ຫຼືວ່າບ້ານທົ່ງຫວາຍຫັ້ນແຫຼະ ກໍເລີຍບໍ່ໄດ້ຖ່າຍ ຄິດວ່າມື້ນີ້ແຫຼະຊິມາຖ່າຍ ຄັນຄິດວ່າຊິໃຫ້ມື້ນີ້ ຊິໃຫ້ຢູ່ສວນບ່າວຕູນ ເພາະວ່າໄດ້ນັດກັນມື້ວານນີ້ ວ່າໄດ້ນັດກັນມື້ວານນີ້ວ່າຊິໄປເກັບກາເຟ ມີແຕ່ວ່າໂມຄະ ມື້ອື່ນ ຄັນຝົນບໍ່ຕົກ ຄັນພວກນ້ອງບໍ່ໄດ້ໄປໃສເດີ ແມ່ນບໍ່? ໂດຍ ໂດຍ. ມື້ອື່ນເດີ ນ້ອງບອງເດີ ຄັນບໍ່ຕົກກັນນະ ຄັນຝົນບໍ່ຕົກກໍມື້ອື່ນໄປເກັບກາເຟ ດຽວຊິລົງມາຮັບນ້ອງບອງ ສ່ວນນ້ອງອຳພອນກໍແລ້ວແຕ່ວ່າຜູ້ໃດຊິມາ. ເອົາ ບາດນີ້ຊິໄດ້ໃຫ້ເລີຍ ເພາະວ່າລາວຍ້າຍຫ້າງຊັ້ນເນາະ. ໃຈເດີ. ໂອ້ຍ ຖ່າຍຮູບ ນັ້ນກໍໄດ້ ດຽວອາດຊິແຄບໃຫ້. ໂອເຄ 300,000 ກີບເດີ. ໂດຍ. 300,000 ກີບຂອງຜູ້ໃຫຍ່ເພິ່ນໃຫ້ ເພິ່ນວ່າເພິ່ນເຫັນນ້ອງມີນ້ຳໃຈ ເພິ່ນວ່າເພິ່ນກໍເລີຍໃຫ້. ໂດຍ. ກໍຄືເພິ່ນບໍ່ໃຫ້ເອີ່ຍນາມ ເພິ່ນຢູ່ຝັ່ງໄທພຸ້ນລະ ເພິ່ນຢູ່ປະເທດໄທ ເພິ່ນເບິ່ງທີມງານທຸກຄົນນັ້ນແຫຼະ ເພິ່ນເບິ່ງ ແຕ່ວ່າເພິ່ນໃຫ້ບ່າວຕູນເປັນສະພານບຸນ ໃຫ້ມາໃຫ້ນ້ອງ ແລ້ວກໍ ໂດຍ ໃຫ້ນ້ອງມັນຂອບອົກຂອບໃຈທາງຜູ້ໃຫຍ່ເພິ່ນເດີ ແລ້ວກໍອວຍໄຊອວຍພອນໃຫ້ເພິ່ນ. ເອົາ ຂອບອົກຂອບໃຈເພິ່ນ ຈັບເລີຍເງິນ ຈັບຈັ່ງຊີ້ເລີຍກໍໄດ້. ຈັບເລີຍ. ໂດຍ ໂດຍ. ຂອບອົກຂອບໃຈເດີ ທາງຜູ້ໃຫຍ່ໃຈບຸນ. ຈັ່ງໃດກໍຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສ່ຳສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍເດີ ສາທຸ. ສາທຸ. ຍັງອາຍຍັງເຂີນຢູ່ ໃຫ້ນ້ອງບອງເປັນມືກ້ອງອີກ ແຮງອາຍເນາະ. ອາຍບໍ່ ຖາມແທ້? ແມ່ນ ອາຍບໍ່ ນ້ອງບອງເປັນມືກ້ອງ? ບໍ່. ບໍ່ໄດ້ອາຍ. ເອີ ໂອເຄ ບໍ່ໄດ້ອາຍກັນ ດີຄືກັນ ບໍ່ໄດ້ອາຍ. ໂອເຄ ມີແຕ່ວ່າຈັ່ງຊັ້ນແຫຼະ ໂດຍ ຂ້ອຍກໍຊິໄດ້ເດີນທາງກັບກ່ອນ ນີ້ກໍມືດຕື່ນຕາແລ້ວ ບ່າວນົງເພິ່ນຊິເມືອທ່າແຕງ ເພິ່ນເມືອບ້ານເພິ່ນຢູ່ພຸ້ນ ຢູ່ໃນເມືອງ ແມ່ນມັນຄ່ຳ. ໂດຍ. ແມ່ນ ອ້າຍກໍໄຄແດ່ດອກ ບ້ານໃກ້ໆຢູ່ແດ່. ໂອເຄ ພີ່ນ້ອງເອີຍເນາະ ກໍ ບໍ່ໃຫ້ບໍ່ນີ້? ຮະ? ຕາຕະກ້ອງເລີຍ. ບໍ່ໃຫ້ດອກ ບໍ່ໃຫ້ດອກ. ບໍ່ໃຫ້ ບໍ່ໄດ້. ຂອບໃຈຫຼາຍໆເດີຕາກ້ອງເດີ. ເອີ ນີ້ເນາະ ເອີ ນີ້ເນາະ. ເອີ ນີ້ແຫຼະຕາກ້ອງນິ່ງ ເອີ ບໍ່ຕ້ອງຕີງຊ້າຍຕີງຂວາ. ນິ່ງດີ ແລ້ວລະບໍ່? ຍັງ. ໂອເຄ ພໍ່ແມ່ພີ່ນ້ອງເນາະ ກະມີແຕ່ວ່າຊິໄດ້ກັບກ່ອນບາດນີ້. ໂດຍ. ກະກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງພໍ່ຫຼາຍໆເດີ ທີ່ໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້ເນາະ ທີ່ໃຫ້ບ່າວຕູນເອົາເງິນມາໃຫ້ທາງນ້ອງພອນ ກະຈຳນວນ 300,000 ກີບ. ຈັ່ງໃດກໍຂໍໃຫ້ທາງພໍ່ຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ສາທຸ. ໂອເຄ ແຕ່ວ່າພົບກັນໃໝ່ສຳລັບຄລິບນີ້ ບ່າວຕູນ ແລ້ວກໍນ້ອງພອນ ຂໍກ່າວຄຳວ່າ ສະບາຍດີເດີ. ໄປແລ້ວ ພົບກັນມື້ອື່ນ ພີ່ນ້ອງເອີຍ. ປິດ ປິດ.